ທາງທີມງານເຮົາກໍຕັດສິນໃຈເນາະ ລວມກັນແລ້ວກໍພາກັນຂີ່ລົດມໍເຕີໄຊເນາະ ຕັ້ງແຕ່ບ້ານມາແລ້ວ ມາຫາຄູດອຍຢູ່ທີ່ເມືອງຫ້ວຍຊາຍເນາະ. ຫຼັງຈາກນັ້ນກໍພາກັນອອກມາເມືອງເມິງເນາະ ກໍພ້ອມຊ່ວຍເຫຼືອເບື້ອງຕົ້ນເນາະ ສຳລັບເຄສໃໝ່ໆທີ່ເຮົາໄປພົບໄປພໍ້ ແລ້ວກໍເຮົາກໍຈະໄປຢ້ຽມຢາມທາງນ້ອງອິນນ້ອງອູ ແລ້ວກໍອັບເດດສະຖານະການນ້ອງທັງສອງຄົນໃຫ້ FC ໄດ້ຮັບຊົມນຳກັນແນ່ນອນເນາະ. ກໍກຽມລຸ້ນກຽມຊົມ ກຽມລໍຖ້າເບິ່ງນຳກັນເນາະ ວ່າສະຖານະການການເປັນຢູ່ ການຢູ່ການກິນຂອງນ້ອງຈະເປັນ ໂທ້ໆ ພໍ່ແມ່ພີ່ນ້ອງເນາະ ຕອນນີ້ກໍ 17 ໂມງປາຍ 13 ນາທີເນາະ. ທີມງານເຮົາກໍຍັງຢູ່ນີ້ແຫຼະ ຍັງຢູ່ເມືອງເມິງເນາະ ແຂວງບໍ່ແກ້ວ ພໍ່ແມ່ພີ່ນ້ອງ ຍັງພັກຢູ່ທີ່ເກົ່າທີ່ເດີມນະ. ມື້ນີ້ກໍພາທີມງານເນາະ ພາກັນໄປເລາະ ໄປຊອກວຽກຊອກງານເຮົານີ້ແຫຼະເນາະ ໄປຊອກຫາຊ່ວຍເຫຼືອສັງຄົມ ຜູ້ທີ່ກຳລັງລໍຖ້າຄວາມຊ່ວຍເຫຼືອນະ. ຖ້າວ່າໄປພົບໄປພໍ້ໄປເຫັນ ກໍທີມງານເຮົາກໍຈະໄດ້ຊ່ວຍເຫຼືອເບື້ອງຕົ້ນເນາະ ບໍ່ວ່າຈະເປັນອັນໃດກໍດີນະ ເທົ່າທີ່ມີຫັ້ນແຫຼະເນາະ ກໍຊ່ວຍຕາມກຳລັງ ພໍ່ແມ່ພີ່ນ້ອງ. ທາງທີມງານເຮົາໄປມື້ນີ້ກໍກັບມາເປັນທີ່ຮຽບຮ້ອຍເນາະ ເພາະວ່າເຮົາມານອນຢູ່ທີ່ເມືອງເມິງ ເມືອງເມິງເນາະ ແລ້ວເຮົາກໍເບິ່ງເສັ້ນທາງທີ່ເຮົາຈະໄປນະ ຫຼາຍບ່ອນຫຼາຍທີ່ເນາະ ບ່ອນໃດທີ່ມັນນອກໆແດ່ ເຮົາກໍຢາກໄປບ່ອນຫັ້ນແຫຼະເນາະ ຈຶ່ງຈະມີໂອກາດສູງເນາະ ໃນການພົບພໍ້ນະ ຜູ້ທີ່ຕ້ອງການຄວາມຊ່ວຍເຫຼືອເນາະ ເພາະວ່າບ່ອນທີ່ມັນໄປມາສະດວກກໍໜ້າຈະມີຫຼາຍຄົນທີ່ໃຫ້ການຊ່ວຍເຫຼືອເນາະ ແຕ່ບ່ອນຍາກ ບ່ອນທີ່ໄປບໍ່ຮອດ ຈອດບໍ່ເຖິງ ກໍຈະມີໜ້ອຍຄົນເຂົ້າໄປຫັ້ນນະເນາະ. ກ່ອນອື່ນກໍທັກທາຍສະບາຍດີເດີພໍ່ແມ່ພີ່ນ້ອງ ຍິນດີຕ້ອນຮັບທຸກທ່ານເນາະ ບໍ່ວ່າຈະຢູ່ໃນປະເທດຕ່າງປະເທດເນາະ ບ່າວລີກໍຂໍຕ້ອນຮັບເຂົ້າສູ່ຊ່ອງຂອງບ່າວລີອີກຄືເກົ່າຄືເດີມເນາະ. ກະມາຕອນແລງໆເນາະ ມື້ນີ້ເນາະ ອາກາດເຢັນໆເລີຍແຫຼະ ໂທ້ ພໍດີຢູ່ພໍ່ແມ່ພີ່ນ້ອງ ອາກາດມື້ນີ້ເນາະ. ກະຕອນນີ້ທີມງານເຮົາກໍໄດ້ຢູ່ຄືດັ່ງທີ່ບ່າວລີໄດ້ເວົ້າໄປແລ້ວເນາະ ຄວາມຈິງກະໄດ້ປຶກສາໂອ້ລົມກັນຕັ້ງແຕ່ຢູ່ເຮືອນຄູດອຍ ພໍ່ແມ່ພີ່ນ້ອງເນາະ. ເພາະວ່າທາງຄູດອຍ ທາງດຳບ່າວລາວເນາະ ກະໄດ້ໂອ້ລົມກັບເຮົາແລ້ວວ່າຢາກມາທາງເມືອງເມິງນີ້ເນາະ ເພາະວ່າເຮົາມີເປົ້າໝາຍຫັ້ນນະ ເປົ້າໝາຍກໍຄືທາງລູກຂອງນາງຍັດເນາະ ທີ່ມາອາໄສຢູ່ນຳພີ່ນ້ອງຢູ່ສວນກ້ວຍຫັ້ນນະ ເປັນສວນກ້ວຍຂອງຊາວຈີນເນາະ ນັກລົງທຶນຂອງຊາວຈີນທີ່ເພິ່ນມາເຮັດສວນກ້ວຍຢູ່ທີ່ເມືອງເມິງນີ້ເນາະ. ແລ້ວກະລູກຂອງນາງຍັດເນາະ ຫຼັງຈາກທີ່ແມ່ເຖົ້າເພິ່ນເສຍໄປເນາະ ເຮືອນກະຫັກກະເພເນາະ ເຮືອນບ່ອນນອນ ບ່ອນຫຼັບບ່ອນນອນຫັ້ນນະ ຫັກເພກະບໍ່ມີບ່ອນຫຼັບບ່ອນນອນເນາະ. ຫຼັງຈາກນັ້ນກະເລີຍວ່າມາຢູ່ນຳພີ່ນ້ອງຂອງນາງຍັດເນາະ ຢູ່ພີ້ແຫຼະ ຢູ່ທາງເມືອງເມິງພີ້ເນາະ ແຕ່ວ່າທາງທີມງານເຮົາກະບໍ່ໄດ້ມາຈັກເທື່ອເນາະ ບໍ່ຮູ້ບໍ່ເຫັນຈັກເທື່ອນະ ວ່າເປັນຢູ່ຈັ່ງໃດ ກິນຈັ່ງໃດ ສະພາບການເປັນຢູ່ໃນແຕ່ລະມື້ແຕ່ລະເວັນເນາະ. ທາງທີມງານເຮົາກະເລີຍວ່າລົມກັນວ່າຢາກເຂົ້າມາເບິ່ງນະ ເຂົ້າມາຢ້ຽມຢາມຖາມຂ່າວ ມາອັບເດດສະຖານະການການຢູ່ການກິນຂອງລູກຂອງນາງຍັດຫັ້ນເນາະ ໃຫ້ພໍ່ແມ່ພີ່ນ້ອງໄດ້ຮັບຊົມນຳກັນເນາະ. ກະຕອນນີ້ເຮົາກະມາຢູ່ທີ່ເມືອງເມິງເປັນມື້ທີສອງແລ້ວເນາະ ມື້ນີ້ເປັນວັນທີ 22 ທັນວາຄົມເນາະ ເປັນມື້ທີສອງຂອງເຮົາທີ່ເຮົາເຂົ້າມານີ້ ແຕ່ເຮົາຍັງບໍ່ໄປຮອດໄປເຖິງລູກຂອງນາງຍັດເທື່ອ ເພາະວ່າເຮົາກໍຍັງບໍ່ຮູ້ເນາະວ່າລູກຂອງນາງຍັດຫັ້ນຢູ່ບ່ອນໃດນະ ມີແຕ່ພີ່ນ້ອງເພິ່ນຫັ້ນຕິດຕໍ່ມາທາງດຳບ່າວລາວກັບຄູດອຍເນາະ ວ່າຢູ່ບ້ານນ້ຳຄາລືເນາະ ແຕ່ວ່າສວນກ້ວຍຫັ້ນມັນກໍໜ້າຈະກວ້າງພໍສົມຄວນເນາະ ແລ້ວສວນກ້ວຍຫັ້ນເພິ່ນຈະເຮັດເປັນແຄ້ມ ເປັນແຄ້ມ ເປັນແຄ້ມຢູ່ນະ ບັນຫາໃຫຍ່ຂອງເຮົາກໍຄືຈະໄປຊອກໄດ້ແນວໃດຫັ້ນແຫຼະເນາະ ແຄ້ມຫັ້ນນະ ເພາະວ່າມັນກໍກວ້າງສົມຄວນເນາະ. ສ່ວນວ່າເຟສບຸກຂອງພີ່ນ້ອງຂອງນາງຍັດທີ່ລູກຂອງເພິ່ນອາໄສຢູ່ນຳຫັ້ນ ເຮົາກໍມີຢູ່ພໍ່ແມ່ພີ່ນ້ອງເນາະ ພໍດີທາງເອື້ອຍຮ່ວມສົ່ງມາ ແຕ່ເຮົາບໍ່ໄດ້ຕິດຕໍ່ຫາເພິ່ນ ເພາະວ່າໃຫ້ທາງດຳບ່າວລາວກັບຄູດອຍເພິ່ນຕິດຕໍ່ແລ້ວເນາະ ເຮົາກໍເລີຍບໍ່ໄດ້ຕິດຕໍ່ຫາ ກະຈັບເນຍ ໄປນຳໝູ່ນຳຄູ່ເນາະ ໄປນຳໝູ່ນຳຄູ່ ໄປນຳທີມງານເຮົານີ້ແຫຼະ ພາກັນຊອກກັນຫາໄປ ວ່າຈະເຫັນຈະພົບຈະພໍ້ຫຼືບໍ່. ອັນນີ້ກໍຂໍໃຫ້ເປັນກຳລັງໃຈໃຫ້ທີມງານເຮົາແດ່ເດີ ພໍ່ແມ່ພີ່ນ້ອງເນາະ. ເພາະວ່າເຂດນີ້ເຮົາກໍບໍ່ເຄີຍມາ ມັນບໍ່ເປັນຖິ່ນຂອງເຮົາຫັ້ນນະ ເຮົາກໍຄ່ອຍຊອກຄ່ອຍຖາມໄປເນາະ ແຕ່ລະບ່ອນແຕ່ລະທີ່ວ່າຢູ່ບ່ອນໃດແທ້ເນາະ. ກໍໜ້າຈະບໍ່ຍາກດອກ ພໍ່ແມ່ພີ່ນ້ອງ ຕາມທີ່ບ່າວລີເບິ່ງກໍຄື ເມືອງເມິງກໍບໍ່ໄດ້ເປັນເມືອງທີ່ກວ້າງໃຫຍ່ພໍປານໃດເນາະ ແຕ່ວ່າສຳຄັນມັນກໍຄືວ່າເຮົາຕ້ອງໄດ້ພະຍາຍາມເນາະ ພະຍາຍາມຊອກ ພະຍາຍາມຫາໃຫ້ມັນພົບມັນພໍ້ເນາະ. ເພາະວ່າຢາກຮູ້ຊີວິດການເປັນຢູ່ຂອງເພິ່ນເນາະ ວ່າເປັນຢູ່ຈັ່ງໃດ ກິນຈັ່ງໃດຫັ້ນນະ. ຕອນທີ່ຢູ່ບ້ານຢູ່ຊ່ອງ ກໍເຮົາ ທາງທີມງານເຮົາກໍເບິ່ງກໍແຍງຢູ່ຕະຫຼອດ ພໍ່ແມ່ພີ່ນ້ອງ ບໍ່ວ່າຈະເປັນເຂົ້ານ້ຳຊ້ຳປາ ອາຫານການກິນເນາະ. ຖ້າທາງຄູດອຍມີ ຄູດອຍກໍມາຫຍິບຍື່ນໃຫ້ ທາງດຳບ່າວລາວມີ ດຳບ່າວລາວກໍມາຫຍິບຍື່ນໃຫ້ເນາະ ຫຼືວ່າທາງບ່າວລີເອງກໍໄດ້ມາຫຍິບຍື່ນໃຫ້ເນາະ. ກໍຜັດປ່ຽນກັນມາຢູ່ເກືອບເລື້ອຍໆເລີຍ ພໍ່ແມ່ພີ່ນ້ອງ ເກືອບເລື້ອຍໆເນາະ. ສຳລັບລູກຂອງເພິ່ນຕອນທີ່ຢູ່ບ້ານເນາະ ທີມງານເຮົາກໍບໍ່ຖິ້ມບໍ່ປະ ພໍ່ແມ່ພີ່ນ້ອງ ເພາະວ່າເຮົາກໍຊ່ວຍເຫຼືອນາງຍັດເນາະ ມາແຕ່ກີ້ພຸ້ນແຫຼະເນາະ ຕັ້ງແຕ່ຕອນບໍ່ມີຫຍັງເລີຍຈັກຢ່າງກໍວ່າໄດ້ເນາະ. ຕອນດຳບ່າວລາວໄປພົບໄປພໍ້ເນາະ ບໍ່ມີຫຍັງເລີຍຈັກຢ່າງ ຈົນດຳບ່າວລາວກໍມາເຮັດມາສ້າງໃຫ້ເນາະ ບໍ່ວ່າຈະເປັນເຮືອນ ຮົ້ວອ້ອມເຮືອນ ແລ້ວກໍເປັນນ້ຳບາດານເນາະ ແລ້ວກໍສ່ວນບ່າວລີກໍດຶງໄຟເຂົ້າເຮືອນເນາະ ແລ້ວກໍທາງຄູດອຍກໍໄດ້ຊ່ວຍ ໂອ້ ຫຼາຍສິ່ງຫຼາຍຢ່າງເນາະ. ໂທ້ ແຮງແທ້ ດຳບ່າວລາວ ແຮງແທ້ ເປີດຄ່ອຍເດີ ເປີດຄ່ອຍເຮົາ. Sorry sorry. ກະທາງທີມງານເຮົາກໍໄດ້ເບິ່ງໄດ້ແຍງຕັ້ງແຕ່ນັ້ນມາເນາະ ກໍເລີຍວ່າເປັນຫ່ວງເປັນໃຍເນາະ ຈົນນາງຍັດຫັ້ນໄປເອົາຜົວຈີນເນາະ ແລ້ວກໍໄປຢູ່ທາງປະເທດຈີນພ້ອມເນາະ ກະເຮົາກໍໄດ້ເບິ່ງໄດ້ແຍງຕື່ມ ແຮ່ງເປັນຫ່ວງເປັນໃຍຕື່ມ ພໍ່ແມ່ພີ່ນ້ອງ ຈາກທີ່ບໍ່ມີພໍ່ຢູ່ແລ້ວເນາະ ກະຕອນນີ້ບໍ່ມີພໍ່ບໍ່ມີແມ່ເລີຍຫັ້ນນະເນາະ ແຮ່ງເປັນຫ່ວງເປັນໃຍຕື່ມ ກະຄອຍເບິ່ງຄອຍແຍງຕະຫຼອດມາແຫຼະ ພໍ່ແມ່ພີ່ນ້ອງ. ທາງທີມງານເຮົາກໍຕາມທີ່ເຮົາມີ ຕາມທີ່ຄວາມສາມາດເຮົາໄຫວເນາະ ກະພາກັນເບິ່ງກັນແຍງຢູ່ ເພາະວ່າອີ່ຕົນຫັ້ນນະ ເດັກນ້ອຍສອງຄົນເນາະ ບໍ່ມີພໍ່ກໍຍັງບໍ່ແລ້ວ ຍັງບໍ່ມີແມ່ອີກຫັ້ນນະ. ໃນນະຕອນນີ້ກໍຄືນາງຍັດກໍໄດ້ເກີດລູກອີກເນາະ ໂທ້ ຫຍຸ້ງຍາກໄປຕື່ມເນາະ ພໍ່ແມ່ພີ່ນ້ອງ. ກໍຄືຕອນນີ້ນາງຍັດມີລູກຢູ່ທາງປະເທດຈີນ ພ້ອມທັງມີລູກຢູ່ທາງປະເທດລາວ ກໍຄືນ້ອງອິນນ້ອງອູເນາະ ກະທາງໃດກໍເປັນທາງລູກໝົດຫັ້ນນະ ອາດຈະຖິ້ມຈິປະທາງໃດກໍບໍ່ໄດ້. ສ່ວນວ່ານ້ອງອິນນ້ອງອູກໍຄືໄດ້ຢູ່ແບບນັ້ນຫັ້ນ ມາຕັ້ງແຕ່ນາງຍັດເອົາຜົວຈີນເນາະ ພໍ່ແມ່ພີ່ນ້ອງເນາະ ກໍຢູ່ນຳແມ່ເຖົ້າ. ຫຼັງຈາກແມ່ເຖົ້າເສຍໄປ ກໍເຮືອນຊານບ້ານຊ່ອງກໍໄດ້ຫັກໄດ້ໂພດໄດ້ເພໄປໝົດເນາະ ກໍລຳບາກແທ້ໆ ກໍຊິແມ່ນອາຫານການກິນເນາະ ແຕ່ລະມື້ແຕ່ລະເວັນເນາະ ເພາະວ່າເດັກນ້ອຍສ່ຳນັ້ນນັ້ນ ໜ້າຈະເຮັດຫຍັງບໍ່ໄດ້ເທື່ອ ພໍ່ແມ່ພີ່ນ້ອງ ໜຶ້ງເຂົ້າແຕ່ງຢູ່ຄົວກິນຫັ້ນ ໜ້າຈະບໍ່ໄດ້ເທື່ອເນາະ ເພາະວ່າຍັງນ້ອຍຢູ່ຫັ້ນນະ. ສະນັ້ນຕ້ອງອາໄສທາງຜູ້ໃຫຍ່ ຫຼືວ່າຍາດຕິພີ່ນ້ອງ ຄອຍເບິ່ງຄອຍແຍງໃນແຕ່ລະມື້ເລີຍ ທຸກໆມື້ເລີຍເນາະ. ທາງທີມງານເຮົາກໍຈະໄປທຸກມື້ກໍບໍ່ໄຫວ ພໍ່ແມ່ພີ່ນ້ອງເນາະ ມີແຕ່ວ່າມີນີ້ມີນັ້ນກໍເຂົ້າໄປເປັນບາງຄັ້ງບາງຄາວເນາະ ຍາມເຈັບຍາມເປັນບໍ ຈັ່ງຊີ້ເນາະ ກໍໄປຢ້ຽມໄປຢາມ ໄປເບິ່ງໄປແຍງເນາະ ຊ່ວຍກັນ ພໍ່ແມ່ພີ່ນ້ອງເນາະ. ກໍສຳລັບຄັ້ງນີ້ ທາງທີມງານເຮົາກໍຕັດສິນໃຈເນາະ ໂລມກັນ ແລ້ວກໍພາກັນຂີ່ລົດມໍເຕີໄຊເນາະ ຕັ້ງແຕ່ບ້ານມາແຫຼະ ມາຫາຄູດອຍຢູ່ທີ່ເມືອງຫ້ວຍຊາຍເນາະ. ຫຼັງຈາກນັ້ນກໍພາກັນອອກມາເມືອງເມິງເນາະ ກໍພ້ອມຊ່ວຍເຫຼືອເບື້ອງຕົ້ນເນາະ ສຳລັບເຄສໃໝ່ໆທີ່ເຮົາໄປພົບໄປພໍ້ ແລ້ວກໍເຮົາກໍຈະໄປຢ້ຽມຢາມທາງນ້ອງອິນນ້ອງອູ ແລ້ວກໍອັບເດດສະຖານະການນ້ອງທັງສອງຄົນໃຫ້ FC ໄດ້ຮັບຊົມນຳກັນແນ່ນອນເນາະ. ກໍກຽມລຸ້ນກຽມຊົມ ກຽມລໍຖ້າເບິ່ງນຳກັນເນາະ ວ່າສະຖານະການການເປັນຢູ່ ການຢູ່ການກິນຂອງນ້ອງຈະເປັນແນວໃດເນາະ ຈະຢູ່ດີສ່ຳໃດຫັ້ນນະ. ກໍຄ່ອຍໄປເບິ່ງໄປຊົມນຳກັນ ພໍ່ແມ່ພີ່ນ້ອງ. ສຳລັບຄລິບນີ້ ບ່າວລີກໍເອົາມາຝາກມາຕ້ອນ ມາແຈ້ງ ໃຫ້ພໍ່ແມ່ພີ່ນ້ອງໄດ້ຮັບຊົມນຳກັນເນາະ ວ່າທາງທີມງານເຮົາ ໜ້າຈະເປັນມື້ອື່ນເນາະ ເຮົາຈະເຂົ້າໄປຫາທາງນ້ອງອິນນ້ອງອູເນາະ ໜ້າຈະເປັນມື້ອື່ນ ພໍ່ແມ່ພີ່ນ້ອງ ກະກຽມລຸ້ນກຽມຊົມນຳກັນ ພໍ່ແມ່ພີ່ນ້ອງ. ສຳລັບຄລິບນີ້ ບ່າວລີກະເອົາມາຝາກມາຕ້ອນເນາະ ມາແຈ້ງຂ່າວແຈ້ງຄາວໃຫ້ພໍ່ແມ່ພີ່ນ້ອງໄດ້ຮັບຊົມນຳກັນ ສ່ຳນີ້ກ່ອນເນາະ ແລ້ວພົບກັນໃໝ່ໃນຄລິບຕໍ່ໄປເດີ. ສຳລັບຄລິບນີ້ຂໍຕົວລາໄປກ່ອນເນາະ ສະບາຍດີ.